ທຸ ສະບາຍດີພີ່ນ້ອງ ສະບາຍດີ ທຸ ໄອ້ລູກ ທຸ. ບ່າວເຕ້ບໍ່ໄດ້ໄປວຽກອີກແລ້ວພີ່ນ້ອງມື້ນີ້ ເພາະວ່າອໍໂຕ້ຮ້ອງໄຫ້ ໄມ່ໃຫ້ໄປ ເລີຍໄມ່ໄດ້ໄປ. ລູກແລະເງິນຄຳຫາ. ເວົ້າອັນຊື່ໆເດີພີ່ນ້ອງເດີ ອໍໂຕ້ບໍ່ສະບາຍ ໄຂ້ພີ່ນ້ອງເອີຍ. ນີ້ເຕັມທາງຫຼັງນີ້ ຜື່ນເຕັມ ໄຂ້. ແຕ່ວ່າເຕັມເລີຍຕອນນີ້. ໂອ້ ເຕັມໜ້າເຕັມຕາຕຸ່ມພີ່ນ້ອງ. ທາງຫຼັງນີ້ນະ ນີ້ຈະເບິ່ງ ເຕັມໜ້າເຕັມຕາ ເຕັມມານັ້ນ ໃນເອິກໃນອ່າງໃນທ້ອງໃນໄສ້. ຮັບຊາບເລີຍ. ເຂົ້າໄປ ເຂົ້າໄປເນາະລູກເນາະ. ໂອ້ໂຫ ເນາະລູກເນາະ. ໄຂ້ອອກຕຸ່ມແມ່ຈີດວ່າເນາະ. ທຸດູລູກ ທຸດູ ໃຈບໍ່ດີເດ້ ທຸ ທຸ ເຈົ້າເຄີຍທຸຢູ່ລູກ ທຸເບິ່ງດູ ອ້າຍທຸເບິ່ງດູ ທຸດູ. ເອີ ມັນບໍ່ເຫັນ. ເຫັນມັນເລີຍ ທຸ. ໂອ້ຍ ໄຂ້ໜ້າເຕັມໜ້າເຕັມຕາພີ່ນ້ອງເອີຍ. ມັນຍັງອັນອອກໝົດ ຍັງໃນໜ້າຍັງບໍ່ອອກຫຼາຍ. ໄຂ້ແມ່ນໝົດແລ້ວໃນແຂ້ງໃນຂາ ມັນກຳລັງອອກເດ້ແມ່ ນີ້ ນີ້. ເອີ ບໍ່ທຸ ບໍ່ທຸ. ມັນກຳລັງປູນ ອັນນ່າ ໄຂ້ຕະເຄມັນຍັງບໍ່ທັນອອກ. ສະບາຍດີພີ່ນ້ອງ ມັນອອກໝົດ ໃຫ້ມັນອອກໝົດກ່ອນ ມັນອອກເບິ່ງ. ເດັກນ້ອຍຄູ່ຄົນເປັນໃນບ້ານເຮົາເນາະ. ມັນອອກບໍ່ຫຼາຍໃນທ້ອງນີ້ ມັນບໍ່ທັນໄດ້ເຕັມແຂ້ງເຕັມຂາ ມັນອອກໝົດໃນໜ້ານີ້ ຫາກເອົາມື້ວານນີ້ບໍ່ມີໃນໜ້ານີ້ ເອົາເລີ່ມແດງຂຶ້ນມາ. ເອົາຫ້ອງຕຸ່ມນັ້ນສຸດໃສ ກິນຢາກາໄວໂພຫັ້ນລະໃສ່ລົງກໍດີ. ເຂົ້າກໍກິນຢູ່ມື້ວານພີ່ນ້ອງ ກິນຫຼາຍເຕີບ ເຂົ້າກິນປົກກະຕິຢູ່ ແຕ່ວ່າກິນຢາມື້ຄືນນີ້ ກິນຢາທັງຕ້ານເຊື້ອ ທັງຢາກະລໍ ທັງຢາດີໄຂ້ ມາໂພອີກ ຊາແຖມອີກ ແລ້ວກໍຢາກາໄວໂພອີກ ກິນສີ່ຢ່າງ. ທຸ ທຸລູກ ທຸ ທຸ ເຈັບອະ. ສາມສີ່ມື້ພຸ້ນມັນຈັ່ງອັນ ມັນອອກຈົນໝົດພຸ້ນ ມັນຈະເຊົາ. ໄຂ້ ມັນບໍ່ອອກໝົດ ອັນວ່າມັນບໍ່ໄດ້ດີ ໄຂ້ອອກຕຸ່ມນີ້ໄດ໋. ບໍ່ ໄຂ້ກໍກວດເລືອດຕົ້ນຊື່ໆ ມັນຊັບ ຮູ້ແລ້ວໄຂ້ອັນດຽວເນາະ ເດັກນ້ອຍກໍມັກເປັນໝົດ. ເດ້ ມັນກໍເປັນ. ໄປ ນ້ອງໃບບຸນ ນ້ອງ ໃບບຸນໂຊກກໍເປັນມາກ່ອນແລ້ວພີ່ນ້ອງເອີຍ. ໄປ ນ້ອງກຳລັງອອກໄປ ບັດໄຫ້ນຳອີກຄົນເນາະ ເມືອມາກອດເອົາຊະ. ຫາແມ່ຍັງອຸ້ມບໍ່ໃຫ້ອຸ້ມ ບໍ່ມານຳແມ່ໄດ໋ພີ່ນ້ອງ ຢູ່ພຸ້ນແຕ່ນຳພໍ່ນະ. ຫາກມື້ຄືນນີ້ພາດວົນນຳແມ່ເວລານອນກາງຄືນນະ ພໍ່ນອນປິ່ນຫຼັງກົນກຶກໆມື້ຄືນ. ເຂົາເມື່ອຍເນາະ ພໍ່ຢູ່ເມືອງເມື່ອຍ ເພິ່ນໄປກໍໄຫ້ ໄຫ້ຄູບເອົາພີ່ນ້ອງ. ເອົາໄປແມ່ ໄປຢູ່ກັບແມ່ໄປ ບໍ່ຢາກຢູ່ເນາະ ຮ້າຍເປັນເນາະ. ແລ້ວກໍລູກ ເຂົາຢູ່ແລ້ວຮ້າຍເຈົ້າມັນບໍ່? ຮ້າຍແລ້ວດື້ຕີແລ້ວ. ທຸ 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 ເຈົ້າລອງທຸດູ ເຈົ້າທຸດູ ເຈົ້າບໍ່ໄດ້ຕີແລ້ວ ທຸ ທຸ ທຸລູກປາໄວ້ ທຸ ທຸງາມໆດູ. ທຸ. ບໍ່ສະບາຍກໍໂຕ ອະຕຸ ຕຸ ເອີ ເອີ ບໍ່ສະບາຍກໍຍັງຢາກທຸ ບາຍ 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 ບາຍ. ເອີ ໄກ່ ໄກ່ ວ່າດູ ໄກ່ ໄກ່ ໃຈ ໄກ່ ວ່າດູ. ເຫັນບໍ່ ໃຈນີ້ ໃຈນີ້ ໄກ່ ມັນຍັງເວົ້າ ອັນ ພາກັນເວົ້າກັນວ່າ ໄຂ້ເດ້ ວ່າອ້າຍໄຂ້ເດ້ ເພິ່ນກໍວ່າ ສະບາຍດີ ສະບາຍດີໝົດສຸຜູ້ສຸຄົນ. ແກງເຫັດພີ່ນ້ອງ ເອົາອອກ ຢ່າມັນເຄັມໄດ໋ ໃສ່ເກືອລະໄດ໋ ເອົາມາເຂົ້າເບືອໃສ່ມັນ. ເລີ່ມສາກ່ອນ ມັນຊິຕິດໝໍ້. ເອົາເຂົ້າເບືອໃສ່ ແລ້ວກໍຜັກຕິ້ວໃສ່ບໍ່ແມ່ ຫຼືວ່າໃສ່ນຳຫຼັງ? ຜັກຕິ້ວ ຜັກຕິ້ວ ຍັງ ຜັກອີ່ຕູ່ໃສ່ພ້ອມກັນ. ບໍ່ ຢ່າວ່າສົມມັນບໍ່ ເຂົ້າເບືອເດີພີ່ນ້ອງເດີ ໂອ້ໂຫ ແຂນສັ່ນ. ອັນ ພີ່ນ້ອງເອີຍ ອັນ ຫຼາຍແທ້ຫຼາຍວ່າເຫັດນະ ເຕັມກະໂຕກເລີຍ. ບັດພໍເຮົາອັນ ລວກແກງແລ້ວຮຽບຮ້ອຍ ອັນ ໄດ້ເຄິ່ງ ໄດ້ເຄິ່ງໝໍ້ ບໍ່ໄດ້ຫຼາຍປານໃດພີ່ນ້ອງເອີຍ. ເບິ່ງຈິຫຼໍ່ຂຸດມາກໍໄດ້ປະມານບ່ອງ 10 ໂຕບໍ່ແມ່ ຮອດບໍ່? ປະມານ ຫຼືວ່າ ເອີ ບໍ່ ປະມານນີ້ແຫຼະເນາະພີ່ນ້ອງເນາະ. ແກງໃສ່ເຫັດເລີຍ ແກງໃສ່ເຫັດເລີຍ. ເອົ້າ ແມ່ເຫັດເຜາະໜ່ວຍນະ ເອົາອອກຊະ. ນີ້ເດ້ ນີ້ ເອີ ມັນແຕກບໍ່ນີ້ ໜ່ວຍບານນະ. ອັນນີ້ ເອີ ມັນແກ່ ມັນແກ່ແລ້ວ. ບໍ່ ມັນບໍ່ຕ້ອງອອກ. ເຈົ້າຊິກິນບໍ່? ເອີ ຂ້ອຍຊິກິນ. ຊີມເບິ່ງນ້ຳມັນນັ້ນ. ເອົາຍົກໃສ່ຕິບເຂົ້າຄືນເດີ. ຫຼາຍໂພດນະແມ່ເອີຍ ສົ້ມຫຼາຍ ໃສ່ຫຼາຍນະ ຜັກຕີບ. ພະລິຍາເລືອກໃສ່ລ້າງ ຊິເລືອກຜັກຕີບຂາວ. ເຫັດໝໍ້ນີ້ມີກີ່ຄົນພີ່ນ້ອງ? ເອື້ອຍອົນຊິບອກ ໜຶ່ງ ເອື້ອຍອົນພີ່ນ້ອງ ສອງ ແມ່ຈີດ ສາມ ເບົາເຕ້ ສີ່ ອົນພີ່ນ້ອງເອີຍ. ໄດ້ສ່ຳນີ້ລະ ສີ່ຄົນໄປຫາເນາະພີ່ນ້ອງເນາະ. ແກງແລ້ວກໍຊິແບ່ງໃຫ້ເອື້ອຍພີ່ນ້ອງເອີຍ ກິນສົດຮ້ອນໆ ແກງເຫັດພີ່ນ້ອງ. ແຊບຂະໜາດ ເຫັດ ແກງເຫັດລວມມິດເລີຍ ເຫັດລະໂງກ ເຫັດເຜິ້ງ ເຫັດເຜາະ ພີ່ນ້ອງເອີຍ. ເຫັດເຜິ້ງກະມີເຫັດເຜິ້ງຕັບເຕົ່າ ມີເຫັດເຜິ້ງແຄນ ເຫັດເຜິ້ງຂາວ ເຫັດເຜິ້ງຂາວໆນະພີ່ນ້ອງ ແລ້ວກະເຫັດເຜິ້ງອັນນົກຍູງອັນແດງໆ ພີ່ນ້ອງ. ໂອ້ຍ ຫຼາຍພີ່ນ້ອງເອີຍ ຫຼາຍ ຫຼາຍຊະນິດພີ່ນ້ອງ. ເອົາ ຊີມ ຊີມບັດນີ້. ແຊບຂະໜາດເລີຍ ແຫຼມເລີຍ. ແຊບ ແຫຼມເລີຍ ໝາຍຄວາມວ່າແຫຼມເລີຍ. ແຊບ ແຊບ ແຊບ. ແຫຼມເລີຍ ແປວ່າສຸດຍອດແມ່ນບໍ່? ເລີຍ ສຸດຍອດ. ປາຍ່າງ ສຸດຍອດປາຍ່າງເດີພີ່ນ້ອງເດີ. ອະລ່ອຍ ຢ່າບອກໃຜເລີຍ. ຊີມອີກກໍແຊບ. ອັນ ເຮົາເຂົ້າໄປເບິ່ງຄລິບເອື້ອຍຫຼ້າກັບອັນຄິງນະແມ່. ເອື້ອຍຫຼ້າເຮັດອີ່ຫຍັງກໍຕົ້ມຍຳຕົ້ມໄກ່ນີ້ແຫຼະ ເພິ່ນກໍຊີມນີ້ແຫຼະ ຊີມໄປ ອັນ ຍັງຊີມແລ້ວເພິ່ນສະໝັກມານີ້ ສະໝັກໃຫ້ເຮົາໂລດ ລູກກໍຫົວບັດນີ້ຫາ ເຮົາກໍຫົວແຊບສຸດຍອດວ່າ ເບິ່ງເທື່ອຍັງບໍ່ທັນໄດ້ຊີມ ເພິ່ນສະໝັກກ່ອນຫັ້ນນະ ເຮົາຫົວເບິ່ງຄລິບ ສ່ຳຕະຫຼົກເນາະວ່າ. ນ້ອງເອີຍ ມື້ອື່ນນີ້ໄປຫາອີກ ມື້ອື່ນນີ້ນະ ບໍ່ໄດ້ໄປ ວ່າມື້ອື່ນນີ້ພັກຜ່ອນ ມື້ອື່ນນີ້ຕ້ອງມື້ຮືໄປຫາ ບ່າມື້ໄປ ບ່າມື້ໄປເດີພີ່ນ້ອງ. ຫາເຫັດ ຢ່າເບື່ອຢ່າໜ່າຍ ນີ້ກັບອົດນ້ອຍເດີ ພາກັນອອກກຳລັງກາຍແດ່ພີ່ນ້ອງ. ຢ່າພາກັນເບື່ອ ດີກວ່ານອນເວັນເນາະແມ່ເນາະ. FC ແຮ່ງເວົ້າໃສ່ຢູ່ວ່ານອນເວັນພີ່ນ້ອງເອີຍ ກໍບໍ່ໄດ້ນອນດອກເວັນນະພີ່ນ້ອງເອີຍ ກໍເຮັດຫັ້ນເຮັດນີ້ຢູ່ພີ່ນ້ອງ. ຍາມໄປເຂົ້າປ່າເຂົ້າດົງກໍໄປຫັ້ນນະ ຍາມຢູ່ກໍຢູ່. ແຊບເລີຍ ແຊບເລີຍ ພວດໆໆໆ. ປົງແມ່ ແບ່ງໃຫ້ໂອນນຳ. ຂ້ອຍຊິລວກ ລວກເຫັດບໍ່? ຂ້ອຍຍັງບໍ່ໄດ້ລ້າງເຫັດຂົມ ຂ້ອຍລວກເຫັດຂົມກ່ອນ. ເຫັດຂົມກະບໍ່ໄດ້ແກງເຫັດຂົມໃສ່ເດີພີ່ນ້ອງເດີ ທີ່ເຫັນຫຼາຍໆ ຫຼາຍນຳເຫັດເຂັມນີ້ແຫຼະ. ເຫັດເຂັມ ເຫັດເຂັມວ່າເຫັດຂົມນີ້ແຫຼະ. ເຫັດເຂັມນີ້ແຫຼະ. ແລ້ວເຮົາມາແຍກເຫັດຂົມອອກ ກໍໄດ້ສ່ຳນັ້ນເນາະ ເຫັດເຮົາແກງສ່ຳນັ້ນ. ອັນນີ້ຊິລວກມ້ຽນ ຊິລວກ ແກງ ທີ່ຈິງອະແກງໃສ່ກັນເລີຍກໍໄດ້ພີ່ນ້ອງເອີຍ. ຂົມ ເພື່ອ ຜູ້ມັກຂົມກໍມີ ຜູ້ມັກຂົມກໍແຊບ ພີ່ນ້ອງ ຂຶ້ນກັບຜູ້ມັກເດີ ຂອງກິນນີ້ກໍໄດ້. ນັ້ນແຫຼະ ຂຶ້ນກັບຜູ້ມັກເດ້ ຂອງກິນນະແມ່ເນາະ. ຊິລວກໃສ່ລະໝໍ້ນ້ອຍ. ເຫັດນີ້ຄືອອກເຫຼືອງໆ ວ່າເຫັດນັ້ນ. ຄັກອີ່ຫຼີພີ່ນ້ອງເອີຍ. ອ້າວ ຄົນທີສອງພີ່ນ້ອງ ຊີມ ຮ້ອນໃດ ເປົ່າ ຮ້ອນ ຮ້ອນ ເຮົາຍັງວ່າເປົ່າກ່ອນ ເຮົາຍັງວ່າມັນຮ້ອນ. ຂ້າງໝໍ້ນີ້ ແມ່ຈີດຊິລວກເຫັດຂົມນີ້ພີ່ນ້ອງ. ເຫັດຂົມກ່ອນ ມັນຊິຮ້ອນຫົວໝໍ້. ເອົາ ຖ້າຟັງຄຳຕອບ. ແຊບໆ ເຫັດໃໝ່ ແຫຼມເລີຍ ເພາະວ່າ ປີນີ້ໄປກິນແຫຼະ ເຂົາວ່າແຫຼມເລີຍ ຢູ່ສະຫວັນໄປກິນເລີຍ ບໍ່? ກຸບ ເຫັດເຜາະອັນນະຫາ ເຈົ້າກິນຫາ ກຸບໆ ຫາ ມືດເນາະ ມັນຮ້ອນ. ດຽວນີ້ ເອົາ ລອງດູ ອີ່ມກ່ອນ. ຕັກແຕ່ງກິນແລ້ວບັດນີ້ ເດັກໆ ບໍ່ເຕກໍມ້ຽນຫ້ອງມ້ຽນເຮືອນ ຈະໄປຮອດຂັ້ນໃດລະພີ່ນ້ອງເອີຍ. ມາເບິ່ງເດັກໆ ພີ່ນ້ອງ ຊິເພິ່ນເຮັດຫຍັງຢູ່. ກິນໝາກມ່ວງ ກິນໝາກມ່ວງພີ່ນ້ອງ. ນາງໃບບຸນກະຢູ່ກັບນາງໄຂ່ມຸກພີ່ນ້ອງ. ນາງໄຂ່ມຸກ ນາງໄຂ່ມຸກເອົາ. ທ້າວບອນກະຢູ່ກັບອໍໂຕ້ ອໍໂຕ້ເອົາພີ່ນ້ອງເອີຍ. ພານ້ອງແຂ່ງແດດເຂົ້າມາໃນພີ້. ບອນເຂົ້າມາໃນພີ້. ອັນນີ້ສ້ອມພັດລົມ ແປງພັດລົມໄດ້ນີ້ຮະ. ລອງເຈ້ມິ້ງໄດ້ນີ້ຮະ. ແປງພັດລົມນີ້ພີ່ນ້ອງ. ງົງວ່າເພິ່ນເຮັດຫັກວ່າ ຊ່າງແປງຫຼືຊ່າງມ້າງກໍຍັງບໍ່ຮູ້. ເຊັກນຳແດ່ລະ ຕົວນີ້ບໍ່ໄດ້ເນາະ. ເຮົາກໍຊື້ງົງຢູ່. ປາໂທ້ ແຊບອີ່ຫຼີນີ້ຮະ. ພໍແລ້ວເດີບອນເດີ ເຈົ້າໃຫ້ນ້ອງກິນຫຼາຍແລ້ວ ແມ່ເຫັນໃນແວ່ນນະ. ເອົາແລ້ວ ເບິ່ງນີ້ພີ່ນ້ອງ ເບິ່ງ ຕົ້ມເຕັມໝົດ. ໄປໆ ເຂົ້າໃນ ເຂົ້າໃນ. ແດດຮ້ອນ ອາຍແດດຖືກນີ້ ໄປໆ. ທຸ ທຸ ໃນໜ້າໃນຕານີ້ກໍເຕັມໝົດເລີຍພີ່ນ້ອງເອີຍ. ວ່າແຈບຫຼີ ວ່າແຈບຫຼີນີ້ ມັນແຈບຫຼີນີ້. ໄປ ໄປ ໄປ. ໂຕປີດ ແລ້ວລະ. ເອົ້າ ຄລິບນີ້ກໍລາລະພີ່ນ້ອງເອີຍ ໄປພໍ້ຄລິບກິນແມ່ຈີດພຸ້ນແຫຼະພີ່ນ້ອງ.